ແລະ ນາງແສງຄຳ, ປັດຈຸບັນອາໄສຢູ່ບ້ານນາງົວ. ອຳນາດການປົກຄອງບ້ານນາງົວສົ່ງເຂົ້າປະກວດ. ເຈົ້າ ກໍຖືວ່າເປັນນ້ອງນາງສາວ MT23 ໃນຄົນສຸດທ້າຍຂອງຄ່ຳຄືນຂອງມື້ນີ້. ນີ້ເປັນການປະກວດນາງສາວງາມບັນດາເຜົ່າຂອງເມືອງເງິນປະຈຳປີ 2018 ເພື່ອເປັນການສະເຫຼີມສະຫຼອງເມືອງເງິນຄົບຮອບ 26 ປີ ທີ່ໄດ້ບັນຈົບຄົບຮອບໝູນວຽນມາໃນມື້ນີ້ ກໍຄືວັນທີ 14 ພະຈິກ ປີ 2018. ເອົ້າ ໄປນັ່ງນຳພໍ່ເຫຼືອວະ? ຫຼັງຈາກທີ່ບັນດາທ່ານໄດ້ຮັບຊົມນາງສາວງາມທີ່ໄດ້ປະກວດໃນຮອບທຳອິດກັນໄປແລ້ວ, ແມ່ນຈະໄດ້ຮັບຊົມສິລະປະ ແລະກະການແຂ່ງຂັນໃນຮອບ 10 ຄົນ.